ເມື່ອວັນທີ 23 ພຶສຈິກາທີ່ຜ່ານມາ, ມີຊາຍຄົນໜຶ່ງໄດ້ກ່າວຕຳໜິການບໍລິການພະນັກງານຂອງໂຮງໝໍເສດຖາທິຣາດວ່າ ໄດ້ພານ້ອງເມຍໄປກວດຢູ່ໂຮງໝໍດັ່ງກ່າວ, ແຕ່ລໍຖ້າເປັນເວລາ 9 ຊົ່ວໂມງ ແຕ່ກໍຍັງບໍ່ໄດ້ກວດ, ພ້ອມທັງຂໍເງິນຄ່າກວດຄືນ, ແຕ່ແພດໝໍກໍບໍ່ຍອມຈ່າຍຄືນ, ຈົນຜູ້ກ່ຽວປ່ຽນມາກວດຢູ່ໂຮງໝໍ 103 ແລະ ກໍໄດ້ຮັບການປິ່ນປົວຈົນນ້ອງເມຍປອດໄພ. ດັ່ງຊາຍເຈົ້າຂອງຄລິບໄດ້ກ່າວວ່າ. ໄດ້ເຈັບທ້ອງແຮງ ນັ່ງຖ້າຈົນຈຸກ ເພິ່ນກໍຍັງບໍ່ເອົາໄປກວດ. ຢາກໃຫ້ໜ່ວຍງານກວດກາເບິ່ງເນາະ ພະນັກງານ ມື້ວັນທີ 23 ນີ້ເນາະ ຍື່ນໃບຕັ້ງແຕ່ 11 ໂມງເນາະ ແຕ່ວ່າມາຖ້ານີ້ 9 ໂມງແລ້ວ ຢູ່ຫ້ອງສຸກເສີນເນາະ ເພິ່ນໃຫ້ໄປຖ້າລໍຄິວ ວ່າໃຫ້ຖ້າຄິວອໍເດີ ເປັນຫຍັງຄືໃຫ້ຖ້າຄິວ ຖ້າຖືກຄົນນັ້ນຊິຕາຍແລ້ວ ຄືບໍ່ເອໂກ້ເບິ່ງວ່າຂ້າງໃນມັນເປັນຫຍັງ ຄັນວ່າຜ່າຕັດຖ້າຄິວ ຂ້ອຍກໍບໍ່ວ່າ ຢາກຮູ້ວ່າເປັນຫຍັງ ໂຮງໝໍເສດຖາທິຣາດເດີ ຢູ່ດອນກອຍເນາະ ຢາກໃຫ້ລົງກວດກາເບິ່ງແດ່ຈັກໜ້ອຍເນາະ. ຕໍ່ເຫດການນີ້ ທາງຄະນະບໍລິຫານໂຮງໝໍເສດຖາທິຣາດ ໄດ້ອອກມາຖະແຫຼງຊີ້ແຈງເມື່ອວັນທີ 29 ພຶສຈິກາວ່າ ພ້ອມທັງຂໍໂທດ ສະແດງຄວາມເສຍໃຈຕໍ່ກັບເຫດການທີ່ເກີດຂຶ້ນ ໃນຄວາມບໍ່ເພິ່ງພໍໃຈໃນການບໍລິການຂອງພະນັກງານແພດໝໍ. ນອກຈາກນີ້ໄດ້ແຕ່ງຕັ້ງຄະນະກຳມະການເພື່ອກວດກາຫາທີ່ໄປທີ່ມາຕໍ່ບັນຫານີ້ ແລະ ພະຍາຍາມຕິດຕໍ່ຫາຜູ້ກ່ຽວ ພ້ອມທັງໄດ້ສົ່ງພະນັກງານໄປຢ້ຽມຢາມທີ່ໂຮງໝໍ 103, ໂຮງໝໍລາວຫວຽດ ແລະ ໄປຢ້ຽມຢາມທີ່ບ້ານດົງໂພນເລົາ ແລະ ອີກສີ່ບ້ານທີ່ໃກ້ຄຽງ, ແຕ່ກໍໄດ້ຮັບການຢືນຢັນວ່າບໍ່ມີຄົນຊື່ນີ້ ເພື່ອມາປັບຄວາມເຂົ້າໃຈ ແລະ ຊອກຫາສາເຫດເພື່ອແກ້ໄຂບັນຫາທີ່ເກີດຂຶ້ນ. ຕໍ່ຄຳຖະແຫຼງດັ່ງກ່າວ, ຊາຍໃນຄລິບກໍໄດ້ອອກມາຕອບໂຕ້ ໂດຍໄດ້ນຳເອົາຫຼັກຖານໃບກວດຢູ່ໂຮງໝໍມາເຜີຍແຜ່ ແລະ ໃນເວລາຕໍ່ມາກໍໄດ້ເດີນທາງໄປພົບຄະນະໂຮງໝໍເສດຖາທິຣາດທີ່ຫ້ອງການໃນຕອນເຊົ້າຂອງວັນສຸກທີ 30 ເຊິ່ງໄດ້ມີການປັບຄວາມເຂົ້າໃຈ. ແຕ່ແນວໃດກໍຕາມ, ພາຍຫຼັງທີ່ໄດ້ໂອ້ລົມກັນສຳເລັດ, ຊາຍຄູ່ກໍລະນີກໍໄດ້ກ່າວວ່າ. ຄືວ່າມື້ນີ້ກໍຄືວ່າໂອ້ລົມທາງເພິ່ນແລ້ວເນາະ ບໍ່ເຂົ້າໃຈກັນ ເຊັນໜັງສືໃບສັ່ງກວດເອໂກ້ນັ້ນ ບໍ່ໄດ້ຍື່ນໃຫ້ພະນັກງານເນາະ ຕ່າງຄົນຕ່າງຖ້າເນາະ ເພິ່ນກໍຖ້າພວກຂ້ອຍ ຂ້ອຍກໍຖ້າເພິ່ນນະ ສ່ວນບາງຢ່າງກໍເພິ່ນກໍບໍ່ໄດ້ມາຮ້ອງເນາະ ກໍຍອມຮັບວ່າໄດ້ຖ້າແທ້ ແລ້ວກໍບັນຫາທີສອງ ການຖອນເງິນກາຍ 3 ໂມງໄປ ເປັນມື້ໃໝ່ ເພິ່ນບໍ່ຈ່າຍເງິນ ກໍພວກຂ້າພະເຈົ້າກໍບໍ່ໄດ້ຮູ້ເນາະ ອັນນີ້ກໍທາງຂ້າພະເຈົ້າກໍຍອມຮັບຜິດຢູ່ໂຕນີ້ນະ ເພາະວ່າທາງຂ້າພະເຈົ້າກໍໃຊ້ຄຳເວົ້າທີ່ວ່າແຮງໜ້ອຍໜຶ່ງເນາະ. ແລະ ກໍທ່ານກໍໄດ້ກ່າວຕື່ມວ່າ ພາຍຫຼັງທີ່ຜ່ານການໂອ້ລົມກັນແລ້ວ ແລະ ທຳຄວາມເຂົ້າໃຈກັນແລ້ວກັບໂຮງໝໍເສດຖາທິຣາດ ທັງສອງຝ່າຍກໍໄດ້ລົງບັນທຶກຍອມຮັບເພື່ອຍຸຕິເຫດການນີ້ເອົາໄວ້ເພື່ອເປັນຫຼັກຖານ.